ສະບາຍດີ ສະບາຍດີ FC ບ່າວຫຼາຍ ທຸກໆຄົນ ຝັ່ງໄທ ແລະ ຝັ່ງລາວເດີ. ນີ້ ບ່າວແມັກກຳລັງຍັງພັກຜ່ອນສູບຢາທຸກຄົນ. ມື້ນີ້ແດດບໍ່ກ້າ ເພິ່ນວ່າຊິໃຫ້ເພິ່ນເອົາແວ່ນໄຕ້ກອກຢາ ແດດບໍ່ກ້າ ໄຕ້ບໍ່ໄດ້ທຸກຄົນ. ນີ້ບ່າວແມັກນັ່ງເຊົາເມື່ອຍເດ້ໂພດນີ້ ນີ້ ເທິງສາວພອນພ້ອມນີ້ ສາວພອນກໍເມື່ອຍດຳນາເຈັບແອວເພິ່ນວ່າ ບ່າວແມັກກໍເມື່ອຍນັ່ງໂກໂຊຢູ່ໃນໂພດນີ້ ບ່າວແມັກ ເຈັບແອວກໍ ສາວພອນກໍບັກຫອຍບໍ່ໄດ້ຂາດ ແຕ່ບັກຫອຍຕິດຂ້າງເລີຍ. ປິ່ນໜາວເດີສາວພອນ ບັກຫອຍເພິ່ນນີ້ຕິດຂ້າງເລີຍ ບັກຫອຍເພິ່ນນີ້ ສາວພອນເອີຍ ຈະແມ່ນເພິ່ນມັກຄັກບັກຫອຍນີ້. ນີ້ ບໍ່ມັກບໍ່ ປາຄໍໃຫຍ່ ບ່າວແມັກ ບ່າວແມັກ ບໍ່ມັກບໍ່ ປາຄໍ ບ່າວແມັກ ບ່າວແມັກນະ ບໍ່ແມ່ນບ່າວແບັກ. ເພິ່ນເຊົາເມື່ອຍຢູ່ໂພດນີ້ ພັກຜ່ອນເພິ່ນວ່າ ເຈັບແອວເພິ່ນວ່າ. ມື້ນີ້ແດດບຸກເທົ່າ ເຈັບແອວຂະໜາດເພິ່ນວ່າ. ມື້ຄືນນີ້ ໂອ້ ຈຳປາທຸກຄົນເອີຍ ບ່າວແມັກຕຶກ ກິນແລ້ວບັດແຕ່ເວັນນີ້ລະ ແຕ່ເກົ່າທຳມະດາ ປົກກະຕິເພິ່ນນອນ 11 12 ໂມງ ຄືນນີ້ເພິ່ນອີ່ມຈຳປາແຮງ. ນັ້ນ ບໍ່ຫຼາຍ ແນວເປັກແນວບອງຄັກບໍ່ຄັກ ທຸກຄົນເອີຍ. ແກ້ມລາບປາ ແກ້ມຈຳປານະ ແນວບອງ ແນວບອງກິນເຂົ້າແຊບນອນຫຼັບຊັບ. ເພິ່ນຫຼັບແຕ່ເວັນ ມື້ຄືນນີ້ກໍໄດ້ ຕັ້ງແຕ່ 7 ໂມງ ກິນຈຳປາແລ້ວ ເພິ່ນກໍລົ້ມຫົວລົງຫຼັບເລີຍ. ເພາະຢາດີຂອງບ່າວຫຼາຍນັ້ນນະ ເຫັນວ່າຊິບໍ່ຫຼັບແຕ່ເວັນ. ນີ້ ສາວພອນກໍບັກຫອຍ ບໍ່ມີປາ ມື້ລະເຊົ້າຄຸແລງຄຸ ເຊົ້າຄຸແລງຄຸ ເອົາເມືອໂຮມໄວ້ ເພິ່ນວ່າເອົາເມືອກິນຢູ່ບ້ານ. ບັກຫອຍສະຫຼີກໍມີແຕ່ໜ່ວຍບັກໃຫຍ່. ໄດ້ບໍ່ນາ ໃກ້ແລ້ວ ຮອມແລ້ວ ຮອມແລ້ວ ບໍ່ຫຼາຍ ສາມນາກໍໄດ້ ຍັງປະມານສີ່ຫ້າໄຮ່ ທຸກຄົນເອີຍ. ມີແຕ່ໄຮ່ບັກອີໂລນມັນຊ້ຳ. ຄັນວ່າດຳກະສາມໄຮ່ ບໍ່ໄດ້ສອບໜຶ່ງ ຍັງສີ່ໄຮ່ນີ້ກໍໄດ້ ຍັງສອບໜຶ່ງ ຊິແມ່ນວ່າດຳກັນ. ໂອ້ ບັກຫອຍເພິ່ນກໍໄດ້ ມີໜ່ວຍບັກໃຫຍ່ເລີຍມື້ນີ້. ໂອ້ ຫອຍເຊີຣີ ເມື່ອເພິ່ນກໍຕົ້ມ ຕົ້ມແລ້ວກໍກ້ອຍແຈ່ວສົ້ມ ສົ້ມຄັກຄືຫຍັງນີ້ເພິ່ນເຮັດ. ບ່າວແມັກກັບສາວພອນ ມື້ນີ້ບໍ່ໄດ້ໃຫ້ເພິ່ນໄຕ້ ເອົາແວ່ນໄຕ້ກອກຢາມື້ນີ້ ເພາະວ່າແດດບໍ່ກ້າເດ້. ຄັນແດດບໍ່ກ້າບໍ່ໄດ້ ບໍ່ໄດ້ເດ້ແວ່ນ ເພາະວ່າແວ່ນນີ້ມັນເປັນແວ່ນກ້າເດ້. ຄັນວ່າແດດກ້າໆນີ້ ບໍ່ຫຼາຍຊິໃຫ້ໄລຟ໌ສົດໃຫ້ເບິ່ງອີກ. ມື້ວານນີ້ມືກ້ອງບໍ່ຢາກປານໃດ ແວດແວດຢູ່ ເຫັນບໍ່ຄັກປານໃດທຸກຄົນເອີຍ. ມື້ນີ້ມັນບໍ່ແດດ ກໍເລີຍບໍ່ໄດ້ໃຫ້ເພິ່ນເຮັດ. ສ່ຳນີ້ແຫຼະ ໂອເຄທຸກຄົນ. ບ່າວແບັກເພິ່ນວ່າຊິລົງດຳນາ ຂໍຕົວລົງດຳນາກ່ອນເພິ່ນວ່າ. ມື້ນີ້ເພິ່ນນັ່ງພັກຜ່ອນປະມານ 10 ນາທີແລ້ວ ເພິ່ນນັ່ງສູບຢາພັກຜ່ອນຢ່ອນອາລົມຢູ່ຮົ່ມນີ້ແຫຼະ.